ໂອເຄເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ເປີດພາບມາກະຢູ່ເຮືອນນ້ອງໄມຄືເກົ່າເນາະ ພີ່ນ້ອງເນາະ. ກະມາກັບທີມງານອີກເທື່ອໜຶ່ງ ພີ່ນ້ອງເອີຍ. ມີທັງບ່າວໂກ ແລ້ວກະບ່າວອານົງ ບ່າວຊາຍ ແລ້ວກະໄດ້ມານຳກັນເນາະ ພີ່ນ້ອງເນາະ. ຕາມມາທາງນີ້ ພີ່ນ້ອງເອີຍ. ກ່ອນອື່ນກໍກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິເປັນຝັ່ງໄທ ຫຼື ຝັ່ງລາວ ກໍຍິນດີນຳເດີພີ່ນ້ອງ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເຂົ້າມາ ເຮັງໆ ປັງໆ ທີ່ເຂົ້າມາສູ່ຊ່ອງບ່າວມິກ ກໍຍິນດີນຳພີ່ນ້ອງ. ໄປຊົມນຳກັນເລີຍ. ສະບາຍດີນ້ອງໄມເດີ. ເຮັດຫຍັງນີ້? ໂອ້ ຫົດນ້ຳຜັກ. ໄປ ໄປທັກທາຍທາງບ່າວເພິ່ນເນາະ ພີ່ນ້ອງ. ສະບາຍດີເດີ. ສະບາຍດີ. ສຽງຂຶ້ນແດ່ ສຽງຂຶ້ນ ສຽງຂຶ້ນແດ່ ສຽງຂຶ້ນອີກໜ້ອຍໜຶ່ງ. ເອົາໄມ້ບໍ່? ເອົາ ຊິໄປ ເອົາສຽງຂຶ້ນບໍ່ໄດ້ແລ້ວ ສຽງຂຶ້ນບໍ່ໄດ້ແລ້ວເນາະ. ຢຸດແລ້ວນະ ໂຈະແລ້ວ ຄາເລີຍ. ເພາະວ່າແຫບເລີຍ ສຽງແຫບ ສຽງແຫບ. ໂອເຄ ບໍ່ໄຫວແລ້ວ ບໍ່ໄຫວແລ້ວ ພີ່ນ້ອງເອີຍ. ສຽງກໍແຫບ ຍາວ ຍາວ. ໃສ່ ຮະ ສະບາຍດີ. ໄປສອບຖາມນ້ອງນ້ອຍກັບນ້ອງໄມ ໂດຍເອົາມາອັບເດດເພິ່ນທີ່ໄດ້ມີງົບເຂົ້າມາໃໝ່ຫັ້ນນະ. ອັນໃດ? ຮະ ເປັນງົບທາງບ່າວໂກຫັ້ນ ໂດຍ. ຍັງຕັດຄລິບ ໂດຍ ຕັດຄລິບນຳພີ່ນ້ອງ. ກະມາສອບຖາມງົບທາງບ່າວໂກນີ້ແຫຼະເນາະ. ອໍ ງົບບໍ່? ໂດຍ. ງົບທາງບ່າວໂກກໍມີແຕ່ 2 ລ້ານ 2 ລ້ານ ກໍເລີຍໂທສັ່ງເຂົາຊື້ໄມ້ເລີຍ. ໂດຍ ຊື້ໄມ້ ໂດຍ ແມ່ນຊື້ໄມ້ ຊື້ໄມ້ມາເລີຍ ໄມ້ 48 ໂຕວ່າຫັ້ນແຫຼະ. ແລ້ວທີ່ເຫຼືອກໍຍັງຫຼາຍຢູ່ພີ່ນ້ອງເນາະ ທີ່ຍັງຖືວ່າຊິຂາດແລ້ວນະ ທີ່ວ່າເພິ່ນຊິເຮັດນັ້ນນະ. ໄມ້ແປ້ນແອ້ມກະຍັງ ແປ້ນແອ້ມກະຍັງ. ແລ້ວກະສັງກະສີນີ້ ໂຕທາງບ່າວເຈັບເພິ່ນວ່ານີ້ກະຍັງບໍ່ທັນໄດ້ແນ່ໃຈ ແຕ່ວ່າບ່າວໂກໂທຫາຢູ່ວ່າ ແມ່ນບໍ່ ທາງຜູ້ໃຫຍ່ທາງບ່າວເຈັບຊິຮັບເໝົາ ຊື້ສັງກະສີທາງເຮັດເຮືອນນ້ອງນ້ອຍນັ້ນ ເພິ່ນກໍວ່າແມ່ນ ແມ່ນ ເພິ່ນວ່າ ທີ່ເຫຼືອກໍແມ່ນວ່າໃຫ້ບ່າວໂກອອກນະ. ໂດຍ ກໍເລີຍບ່າວໂກກໍຫາໄດ້ແຕ່ໄມ້ ພີ່ນ້ອງເອີຍ ແຕ່ເຫຼືອກໍຍັງ ໂຕເລື່ອງສັງກະສີອັນນັ້ນກໍຍັງບໍ່ທັນໄດ້ແນ່ໃຈເດ້ ວ່າຊິຄວາມຈິງບໍ່ຫັ້ນນະ. ເບິ່ງໄປກ່ອນເນາະ. ເພາະວ່າຕ້ອງໄດ້ເບິ່ງອີກຕື່ມ ຕ້ອງໄດ້ເວົ້າກັນຕໍ່ໜ້າກັບບ່າວເຈັບຫັ້ນນະ ວ່າມັນແມ່ນແທ້ບໍ່ຫັ້ນນະ ໂດຍ ທີ່ເພິ່ນເວົ້າຫັ້ນນະ. ແຕ່ວ່າມື້ນີ້ກໍໄດ້ເລີກໄລ່ເວີຍ ຢູ່ນີ້ກໍຄືວ່າ ຢູ່ແຄມທາງຫຼາຍ ຢູ່ແຄມທາງ ຕິດທາງ ພີ່ນ້ອງ ເຮືອນຊານມັນ. ໄປ ໄປພຸ້ນໄປ ໄປເບິ່ງໄມ້ນະ. ເບິ່ງໄມ້ບໍ່? ໄປ ນ້ອງໄມ້ ນ້ອງອັນນີ້ໄປໃສ? ໃສລະ? ນ້ອງໄມ້ ນ້ອງນ້ອຍ ເຮັດອະເລີ ນ້ອງນ້ອຍ ກຳລັງດັງໄຟ ໜຶ້ງຂ້າວ ໜຶ້ງເຂົ້າ ໜຶ້ງຂ້າວ. ກະ ເອີຍ ຫິວເຂົ້າເລີຍ ຫິວເລີຍ ຫາຍເລີຍ. ກະຊິຄ່ຳແລ້ວເນາະ ນ້ອງເພິ່ນກະໄດ້ ກະພໍດີ ພໍດີໜຶ້ງຊ່ຳນີ້. ເອີຍ ສະບາຍດີເດີນ້ອງ ສະບາຍດີເດີ ສະບາຍດີຈ້ະ. ໂອ້ ກະອັນນີ້ແດ່ເດ້ ໜຶ້ງເຂົ້າ ບໍ່ ແລ້ວລາວກໍມ້ຽນແດ່ເດ້ ມ້ຽນແດ່ແຫຼະ ທາງໃນພຸ້ນ. ນີ້ ສຽງກັນເດ້ເນາະ. ໜຶ້ງເຂົ້າ ປິ່ນໜ້າມານີ້ຕິ ໄປ ຊິໄປຫັ້ນ ປິ່ນໜ້າໄປທາງໃດ ປິ່ນໜ້າອອກມານອກນີ້ເດີ. ໄປ ບ່າວໂກ ຫວີຜົມສຸດຫຼໍ່ກ່ອນ ບ່າວໂກສຸດຫຼໍ່. ໂອ້ ໜຶ້ງເຂົ້າ. ເອີ ບ່າວໂກ ເປັນຢູ່ບໍ່ດັງໄຟ? ບໍ່ສົ່ງລອດ. ໂອ້ ອາຢ່າງນະເນາະ. ເຊີເຂົ້າບໍ່ໂຄເຈົ້າ. ຊ່ວຍເຂົ້າ. ບໍ່ເປັນນະອ້າຍ ນ້ອງບໍ່ເປັນນະອ້າຍ ນ້ອງເຮັດບໍ່ເປັນເດ້. ນ້ຳເດ້. ນີ້ເດ້ນະ. ອ້າວ ນ້ຳໝົດບໍ່? ອຶບ ອາ. ໄປພຸ້ນບໍ່? ຕັກນ້ຳບໍ່? ໄປ. ໃສ່ນ້ຳຈ້ະ. ໂອ້ ປ້ຳ ປຕທ ເພິ່ນ ໄປ. ສະບາຍດີ. ເຮັດຫຍັງນີ້? ເຮັດຫຍັງນີ້? ເຮັດອີ່ຫຍັງນີ້? ຊຸເຈົ້າເຮັດຫຍັງ? ພາກັນຫົດຜັກບໍ່? ຊິແທນ ຊິໃຫ້ຜູ້ຍິງຖືກ້ອງ ຜູ້ຊາຍຊ່ວຍ. ແມ່ນບໍ່? ເອົາເຮັດຊັ້ນນະ ບັດຊິແລ້ວແລ້ວໃຫ້ຜູ້ຊາຍຊ່ວຍເນາະ ຄືໄດ້. ແນວມັນແຫຼະນັ້ນນະ ຜັກເພິ່ນຫຼາຍເນາະ ປູກຄາວດຽວ. ເບ້ຍອີ່ຫຍັງນີ້? ພຸ້ນທາງຫຼັງພຸ້ນ. ເບິ່ງ ເອົາມານີ້ ໄປເດີ ໄປກ່ອນໄດ໋ນີ້ ຢ້ານໄຟໄໝ້ໝໍ້ເຂົ້າ ຄ້າງໝໍ້ເຂົ້າໄວ້ ຄ້າງໝໍ້ເຂົ້າໄວ້ບໍ່? ແມ່ນ ໄປເລີຍຈ້າ ໄປເລີຍຈ້າ ກະບໍ່ຕໍ່ທໍ່ມາເລີຍເນາະ ແຕ່ຄືເກົ່າແຫຼະ. ຕໍ່ທໍ່ມາກະມັນບໍ່ມີໝ່ອງຊິອັນນັ້ນນະ ມາອີກແລ້ວ ມອດແລ້ວ ໄຟເຮົານີ້ ດັງໄໝ ມັນມີລົມເດ້ ລົມ ມັນລົມແຕ່ນັ້ນເດ້. ໄດ້ບໍ່? ວ່າໄຟມອດລະ ມອດເລີຍ ເອົາແລ້ວ ລົມໃນລົມມັນຢູ່ຫັ້ນ. ໃຫ້ບ່າວໂກ້ຕ່ອຍໂລດ. ຊິໄດ້ບໍ່ນໍ? ເອົາດີໄດ້ບ່າວໂກ້ ບໍ່ ກະໄຟນີ້ນະ. ນ້ອງນ້ອຍ ໂອ້ ກຳລັງໜຶ້ງເຂົ້າເນາະ. ອັດປະຕູເຮີ້ຍ ໄວ້ ອັດປະຕູ ອັດປະຕູບໍ່? ອັດປະຕູເລີຍ ອັດບໍ່ເປັນນະ ອັດປະຕູ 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 ອັດປະຕູ. ໄວ້ ມັນບໍ່ລຸກເລີຍ ເຂົ້າບໍ່? ນີ້ເຫັນບໍ່? ໂອເຄ ນີ້ ໂອ້ໂທ້ ເອົາ ເຮັດສັງຫານເລີຍ ເອົາເລີຍ ເອົາເລີຍ. ໃສ່ອັນນັ້ນ ໃສ່ແໜໄມ້ ທາງນີ້ລາວໃສ່ແຕ່ຢາງເອົາ ພີ່ນ້ອງເອີຍ ມັນບໍ່ມີໄມ້ແປກເນາະ. ຖ້າເປັນໄມ້ແປກນີ້ຊິງ່າຍແດ່ດັງໄຟ ບັດມື້ໜ້າມາຊິເອົາໄມ້ແປກໃຫ້ ມັນເປັນໃສ່ໃນລົດ ມັນກະ ຄັນມັນຍັງໄດ້ແຫຼະໄມ້ແປກນັ້ນນະ ບໍ່ຢາກປານໃດ ບໍ່ມີອ້າຍ ບໍ່ມີໃຜຢູ່ເຮືອນອ້າຍ ນ້ອງບໍ່ໄດ້ຢູ່ເຮືອນ. ບໍ່ມີໃຜຢູ່ເຮືອນອ້າຍ ຢ່າເຂົ້າມາເດີ. ໂອ້ ເຂົ້າຕິດຫວດເນາະ ບໍ່ເປັນຫຍັງດອກ ໄວ້ໃຈໂລດ ໄວ້ໃຈ. ນີ້ ຕຽມຊິໜຶ້ງເຂົ້າພີ່ນ້ອງ ບ່າວໂກ້. ຮະ? ໜຶ້ງເຂົ້າໃຫ້ນ້ອງນ້ອຍບໍ່? ແມ່ນ. ໂອເຄລະ ມັນນີ້ ຍັງເລີຍ ເອົາດີໆເດີ ບໍ່ທັນໄດ້ຕິດເດ້ນີ້ ໃສ່ຟືນນະ. ອ້າວ ເອົ້າ ບໍ່ມີຟືນ ບ້າ ບໍ່ມີຟືນບັດນີ້ ເຮັດຈັ່ງໃດ? ເຫັນຮຸ່ງຢູ່ບໍ່? ບໍ່ໄຕ້ໄຟ ຢາກມືດແດ່ລະ ໄຕ້ແຟດເອົາຕິ ໄຕ້ໄຟເບິ່ງນ້ອງ ບໍ່ ແຟດໂທລະສັບນັ້ນນະ ໂອເຄ. ບໍ່ໄດ້ບໍ່? ໃສ່ 0.1 ຟືນເຮົານີ້ກໍໄດ້ ເອົາດີໄດ້ບໍ່ໂກ ສະມາຄວັນ ຄວັນບໍ່? ຢາກຄວັນແລ້ວນີ້ ຂໍແຕ່ເອົາມັນລຸກກ່ອນມັ້ງ ໃຫ້ມັນລຸກກ່ອນຈັ່ງຄ້າງກໍໄດ້ ເອົາມັນລຸກແລ້ວຈັ່ງຊິໄຂປະຕູ ລ້າງອັນນັ້ນ ເຊີະເລີຍເຂົ້າ ເຊີະເລີຍເຂົ້າ ເຊີະເລີຍລະ ໃຊ້ກະສາມບໍ່ມີຫວາ? ຄຸນເຊີະເຂົ້າຈັ່ງໃດນໍ ຜູ້ສາວນ້ອຍ? ໂອ້ ບໍ່ມີຕູ້ເຢັນໃຫ້ເຮົາປະຊິງຊີ້ເລີຍ. ນີ້ໆ ເຊີະໃສ່ໝໍ້ໜຶ່ງຫັ້ນເລີຍ ໃສ່ໝໍ້ໜຶ່ງເລີຍກໍໄດ້ ບັດແລ້ວຈັ່ງປ່ຽນຊາມແລ້ວ. ນັ້ນແຫຼະກໍ ລ້າງຫວດນີ້ ນີ້ ລ້າງຫວດແລ້ວກໍເຊີະໃສ່ເລີຍ ຖອກໃສ່ເລີຍໂລດ. ວ່າບໍ່ເປັນເດ້ ຫາກຮູ້ຈັກໝົດບໍ່ໂກນີ້ ບໍ່ເປັນເດ້ ບໍ່ເປັນເດ້ ຫາກຮູ້ຈັກໝົດເນາະ. ລ້າງຫວດ ລ້າງຫວດ. ເຄີຍໜຶ້ງຢູ່ບໍ່ເຂົ້າ? ອັນນັ້ນບໍ່? ເອີຍ ຊຶມ ເດ້ ມັນກໍລຸກແລ້ວ ມັນລະດັບເບົາໂກຢູ່ແລ້ວພີ່ນ້ອງເອີຍ. ລຽບຮ້ອຍ ໄຟຕິດແລ້ວພີ່ນ້ອງເອີຍ. ຄັນບໍ່ປິດປະຕູນີ້ເລີຍ ໄຟນີ້ຊິບໍ່ຕິດເນາະ. ແມ່ນນະ. ໄດ້ ໂອ້ ເລືອດຕິດອີກເຮີ້ຍ ອັດຄືນ ອັດຄືນເດີ. ເກີຍ ມັນລົ້ມ ມັນລົ້ມອະ ມັນຈະລົ້ມ ບໍ່ໄດ້ຄົບ. ໃສ່ຫຍັງເຂົ້າ ອັນນີ້ບໍ່ທັນໄດ້ຈີກບໍ່ ສອບຕົວນັ້ນ? ສອງສອບ ຈີກແລ້ວເດ້. ຈີກແລ້ວບໍ່? ອໍ ໂຕຢູ່ເທິງມັນເບິດແລ້ວບໍ່? ແມ່ນແຫຼະ ບໍ່ໄດ້ມາປີປາຍແລ້ວ. ດົນແລ້ວເນາະ. ດົນແລ້ວ. ເຂົາຈົນຊິໝົດ. ເພິ່ນຍັງມ້ຽນກອງລ່າງພຸ້ນຢູ່. ເຂົ້າມາໃນບໍ່? ເອົາເລີຍບໍ່? ຖ່າຍບໍ່? ຈະຖ່າຍໄວ້ເລີຍບໍ່? ໂອເຄ ດຽວມາເປີດ. ບ່າວສາຍເນາະ. ນ້ອງນ້ອຍລາວໂພດຜັກ ນີ້ນ້ອງໄມ້ເນາະ. ລືມເດ້ ນ້ອຍບໍ່ໄດ້ມາດົນ ລືມເດ້ ລືມຊື່ເດ້. ລືມຊື່. ອໍ ບໍ່ມີອ້າຍ. ບໍ່ມີ ບໍ່ມີ ບໍ່ມີອ້າຍ. ມາແປງລົດໄວ້ ແປງລົດບໍ່? ນ້ອງແປງບໍ່ເປັນເລີຍ. ລົດຢາງຮົ່ວໄປບໍ່ໄດ້. ຢາງຮົ່ວ ສາມຄັນເລີຍຕອນນີ້. ໂອ້ ເສັດບັດນີ້. ຫາກັນແຈແປງໜຶ່ງ. ປະກູກໍແປງລົດບໍ່ເປັນບັດນີ້. ເປີດເລີຍບໍ່ນີ້? ມີແຕ່ມ້າງເອົາໄດ້ບໍ່? ໄດ້ບໍ່ ມ້າງເອົາ? ມ້າງເອົາ. ໂອ້ຍ ບໍ່ມີກຸນແຈນະນີ້. ຢ້ານວ່າຄົບແລ້ວ ມ້າງຫັ້ນໄດ້ຢູ່ ຄັນໃຫ້ແປງຫັ້ນບໍ່ໄດ້. ມ້າງເບິ່ງໄດ້. ໂອ້ ພີ່ນ້ອງເອີຍ ຍັງຄືເກົ່າເນາະ ຢູ່ເນາະ. ຄືເກົ່າພີ່ນ້ອງ ເກົ່າ ຄືເກົ່າຄືເດີມ. ເຮັດຫຍັງນີ້? ໜຶ້ງເຂົ້າ ໜຶ້ງເຂົ້າ. ສະບາຍດີພີ່ນ້ອງເອີຍ. ຈັກຊິປິ່ນໜ້າ ຈັກຊິປິ່ນຫຼັງແລ້ວບັດນີ້ນີ້. ເຂົ້າມາໃນມີຕິ. ໂອເຄ ດີ. ສະບາຍດີບ່າວສາ. ຈີ່ໃກ້ໆແລ້ວນັ້ນ ຜູ້ສາວໜຶ້ງເຂົ້ານັ້ນນະ. ດົນເທື່ອ. ປີໜຶ່ງເລີຍ ພໍດີປີໜຶ່ງເນາະ. ປີແລ້ວເຮີ້ຍ. 2 ປີລະ. ປີເລີຍ 2 ປີ ປີໜຶ່ງເລີຍນີ້. ຕັ້ງແຕ່ປີກາຍບໍ່? ປີກາຍພຸ້ນ ຕັ້ງແຕ່ປີ 2025 ນີ້ປີ 2026 ແລ້ວ. ປີ 2026. ແລ້ວລະບໍ່ເຊົາ? ໂພດຜັກເຈົ້າໃໝ່ ຍັງສອງສາມນານ ພໍດີທ າງເອື້ອຍເພິ່ນຈະອັບເດດຕໍ່. ອໍ ສາຍຂຶ້ນມານີ້. ດີແລ້ວຊັ້ນນະ. ເອົາດີໄດ້ບໍ່ກົບ ໄຟມອດໄດ໋. ໜູນາເພິ່ນວ່າອັບເດດຕໍ່ອີກເລີຍ ບໍ່ສາຍຂຶ້ນມານີ້ ເພິ່ນມາບໍ່ໂກກັບນ້ອງນ້ອຍ ເຫັນວ່າປິດປະຕູ ໂອ້ຍ ຢູ່ເຮືອນກະ ເປັນຫ່ວງ ຢູ່ເຮືອນກະບໍ່ໄດ້ໜຶ້ງໄດ້ເຂົ້າໄດ໋. ແມ່ນ ແມ່ນນະ ມີແຕ່ໃສ່ນ້ອງອັນໜຶ່ງເຂົ້າ ຢູ່ເຮືອນຜູ້ສາວນີ້ດຽວເຮັດເອງ. ເພາະວ່າທ່ານໄດ້ມາແລ້ວ ຖືວ່າສະໜຸກແລ້ວນະ ເນາະ ເນາະ ວິກ. ໂອເຄເນາະ ເອົາດີໄດ້ບໍ່ໂກ? ໂອ້ຍ ຢ່າໃຫ້ໄຟມອດໄດ໋ ເຂົ້າບໍ່ສຸກໄດ໋. ບໍ່ມອດ ດີແລ້ວ ນ້ອງນ້ອຍບໍ່ໄດ້ກິນເຂົ້າມື້ແລງ. ສະບາຍດີບ່າວສາຍ. ສະບາຍດີ. ໂອ້ ໂອ້ຍ ຈົນລືມບ່າວສາຍມານັ່ງໃກ້ໆ. ອັດປະຕູເລີຍເດ້ນີ້. ອັດຕູ້ອີກບໍ່? ອັດເລີຍ ອັດເລີຍ. ໂອ້ຍ ລັອກໄດ້ທາງບ່າວສາຍ ລັອກໄປເລີຍ. ເອົາເລີຍ ນ້ອງນ້ອຍຈັດການ. ໄປ ນ້ອງນ້ອຍປົດລັອກກ່ອນ. ຄັນບໍ່ອັດມັນອັນນີ້ພີ່ນ້ອງເອີຍ ລົມມັນພັດ ລົມມັນພັດ ເພາະວ່າລົມມັນຖືກໃສ່ກັບໄຟນີ້ເລີຍ. ຊ່ວງນີ້ກໍຢາກລົມແດ່ເນາະ. ຮະ? ກໍຍັງດີຢູ່ ຢູ່ສີ່ຄົນ. ທີ່ຫາອີກເທິງແດ່ ມີບໍ່? ມີເດ້ ທາງນາງທິບພະສຸດາ ເຊີນລົງມາໄດ້ໄໝຄະ? ໂອ້ ຢູ່ສະຫວັນພຸ້ນແຫຼະ. ຢູ່ເທິງ ຢູ່ເທິງພຸ້ນເດ້ນ້ອງເດ້ ເພາະເປັນເຮືອນສອງຊັ້ນ. ສອງຊັ້ນນີ້ ມີຊັ້ນລຸ່ມນີ້ ຢູ່ຊັ້ນລຸ່ມເນາະ ຢູ່ຊັ້ນເທິງ. ວັນຫຍັງລະວັນນີ້? ຄານ ພຸດ ພຸດ ວັນພຸດ ພຸດ. ໂດຍ ບໍ່ໄດ້ຂາຍເລກບໍ່? ເຮີ້ຍ ຈັ່ງໃດເນາະ? ບໍ່ມີໃຜຢູ່ເດີ ຢູ່ໃນເດີ. ບໍ່ມີໃຜຢູ່ເດ້. ບໍ່ມີເດີ ບໍ່ມີເດີ. ຮະ? ຖ້ວຍ ໂອ້ ຈັ່ງໃດ ເກັບ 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 ດີ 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 ຂໍຄວາມທີ່ດີເລີຍ. ໂອເຄ ໂອເຄ ດຽວ ແປັບ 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 ໃຈເຢັນ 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 ລັອກກ່ອນ ເມື່ອກີ້ອັດປະຕູຕີແມວເຂົາວ່າ. ວ່າລະວ່າແມ່ນຜູ້ໃດເນາະ. ເອົານີ້ ເອົານີ້ ແຮງຫຼາຍນີ້ ຖ້າ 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 ຖ້າ. ໂອ້ ບ່າວໂກ ເກັບ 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 ເກັບ. ຮະ? ລັອກເລີຍ ຢ້ານ ບໍ່ ສີ່ຄົນ ສີ່ຫ້າຄົນ ໄປ ໄປ ໂອເຄລະ ສະບາຍດີຄັ້ງໜຶ່ງ. ພໍບໍ່ອັດ ຢ້ານໄຟມັນບໍ່ລຸກເດ້. ໂອ້ ດັງໄຟໜຶ້ງເຂົ້າບໍ່? ແມ່ນ ຢູ່ເຮືອນບໍ່ເຄີຍເຮັດອັນນັ້ນເດ້. ສະບາຍດີ ສະບາຍດີ ສະບາຍດີນີ້ ສາວໜູນາເພິ່ນ. ໂອເຄ ພີ່ນ້ອງ ເຈີສາມກ້ອງມື້ນີ້ພີ່ນ້ອງ. ຢູ່ເຮືອນນີ້ບໍ່ໄດ້ເຮັດອັນນັ້ນເດ້. ແມ່ນບໍ່? ເອີ ມີແຕ່ຢູ່ນີ້ໄດ້ເຮັດ. ປ້າ ພິເສດອັນນີ້ນະ ພິເສດຄັກເນາະ ມື້ນີ້ເນາະ. ຈັກຟືນ ຟືນກໍສ່ຳນີ້ແຫຼະ. ບ່າວໂກດຸເປັນພິເສດ. ໂອເຄຢູ່ບໍ່? ໂອເຄຢູ່ ຈັ່ງຊີ້ນີ້ ນາ FC ລໍຄອຍເນາະ. ນາ ສາຍບໍ່ມີ ໂດຍ ຄອຍມານານ ມາໜຶ້ງເຂົ້າ. ໂອ້ຍ ປີໜຶ່ງແລ້ວບໍ່ເຫັນໜ້າ. ປີໜຶ່ງ ປີໜຶ່ງແລ້ວບໍ່ໄດ້ມາ. ມັນຕ້ອງຈັ່ງຊີ້ເນາະ. ໂອເຄຊັ້ນນະ ໄປໂລດ ໄຟຂ້ອຍມັນຊິມອດແລ້ວ. ໄຟກໍຊິມອດແລ້ວໄດ໋ນີ້. ຈັ່ງໃດເຂົ້າມັນຊິບໍ່ສຸກໄດ໋. ຕ້ອງໄດ້ປິດປະຕູ. ແມ່ນເດ້. ປິດປະຕູໜຶ້ງເຂົ້າບໍ່ນີ້ ນີ້. ດຽວເອົາຝາຕົວນັ້ນດູ ຝາຕົວນັ້ນ ເອົາຝາຕົວນັ້ນມານີ້ ຕົວນີ້ມັນໃຫຍ່ໂພດ. ເອີ ເອົາຕົວນີ້ໄປລ້າງເດີ. ປ່ຽນຝາບໍ່? ແມ່ນເດ້. ໂອເຄ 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 ບ່າວໂກ ໄປ. ໂດຍ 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 ໄຟເຮົາຊິມອດແລ້ວນີ້. ໄວ້ສອງຄົນກ່ອນພີ່ນ້ອງເອີຍ. ອັດເລີຍເດີມື້ນີ້. ອັດເລີຍ. ຕີແມວກ່ອນຢູ່ໃນນີ້ ຢ້ານແມວ ເອີ ຢ່າຕີໜູກ່ອນ ໄປ. ເກືອບ ເກືອບ ເກືອບ. ເອົາດີ. ເອີຍ. ລະວັງໄຟໄໝ້ຫວດໄດ້ບ່າວໂກ ຄືໄຟແຮງອີ່ຫຼີ. ເອີ ກະ ເປັນຫຍັງອະ? ໂອເຄຢູ່. ເດ້ ຈະໄດ້ນ້ອງນ້ອຍ. ໂອເຄບໍ່? ໂອເຄຢູ່ບໍ່? ບ່າວໂກມາຫາ ບ່າວໂກດຶງດັງໄຟໜຶ້ງເຂົ້າໃຫ້. ເຕີມໄດ້ບ່າວໂກໃສ່ເຂົ້າມາ. ທາງ FC ກໍຄອມເມັນຫຼາຍໆ ພີ່ນ້ອງ ໃຫ້ບ່າວໂກ ພີ່ນ້ອງ ແຕ່ວ່າທາງບ່າວສາຍກໍບໍ່ໄດ້ວ່າຫຍັງ ພີ່ນ້ອງ ເພາະວ່າທາງອ້າຍເພິ່ນກໍຄາແດ່. ແມ່ນ. ກໍເລີຍ ເພິ່ນກໍ ກໍບໍ່ໄດ້ໂທດຮ້າຍ. ເພິ່ນມີເວລານຳໃດກໍເພິ່ນໄດ້ເຂົ້າມາເນາະອ້າຍເນາະ. ໂດຍ ໂດຍ. ເພາະວ່າອັນນີ້ມັນກະຂຶ້ນກັບອ້າຍເນາະ. ແມ່ນ. ມາ ວ່າເພິ່ນກໍຄາວຽກຄາງານນີ້ແຫຼະ ຕາມຊ່ວງນີ້ເນາະອ້າຍ ວຽກຫຼາຍ. ແຕ່ມື້ນີ້ເພິ່ນກໍໄດ້ເຂົ້າມາ ເຂົ້າມາປຶບ ມີໜຶ້ງເຂົ້າໃຫ້ກິນໂລດ. ເຂົ້າມາປຶບມີໂຊກໃຫ້ທາງນ້ອງນ້ອຍເດ້ ເນາະ. ໂອ້ຍ ມີໂຊກ ໂຊກປັບໂລດ ມີໂຊກປັບໂລດເນາະ. ໂຊກນ້ອງນ້ອຍວ່າຊັ້ນ ຊື້ໄມ້ນະພີ່ນ້ອງ. ມື້ອື່ນກໍຖ້າໄດ້ມາກໍຊື້ກົບໄມ້ ເປັນ ທຸກຫຼັງຂ້ອຍກົບເບິດ. ມາ ພໍດີແລ້ວ ເຮືອນນ້ອງເດີມ ຂ້ອຍກໍກົບ ໂອເຄ ເຮືອນນ້ອງສາລີ ຂ້ອຍກໍກົບ ໂອເຄ ເຮືອນນ້ອງກະເດີຍນີ້ ໜ້າຈະບໍ່ໄດ້ກົບເຮືອນນ້ອງກະເດີຍ. ໂດຍ ເພາະວ່າຊ່ວງນັ້ນບໍ່ໄດ້ສູ່ເຂົ້າ ມີແຕ່ວ່າ ມີແຕ່ເຂົ້າໄປເຮັດຫ້ອງນ້ຳ. ໂອ້ ຊ່ວງຫ້ອງນ້ຳເນາະ. ແມ່ນ ແຕ່ວ່າຊ່າງເພິ່ນເຮັດແລ້ວ ເຮືອນນ້ອງສາລີກໍກົບ ຂ້ອຍກົບໄມ້ ກົບໄມ້ກົບຕອກ FC ກໍເຫັນຢູ່ເນາະ ດຸນເບິກພຸ້ນແຫຼະ ຂ້ອຍຢູ່ເຮືອນນ້ອງສາລີ ລຸມປ້ຳໄມ້ ດຸນຫຍັງພຸ້ນແຫຼະ ທັງແກ່ທັງຫຍັງ. ບໍ່ໜາວບໍ່? ນັ່ງໃກ້ ນັ່ງພິງໄຟເລີຍ. ນີ້ມາພິງໄຟນີ້ ໃກ້ໆ ກ້ອງມັນຈັບບໍ່ໝົດພີ່ນ້ອງ. ມຸມເຮົາບໍ່ ແມ່ນບໍ່? ອໍ ມຸມເຫັນບໍ່ໝົດ. ໂອເຄ ອັນນີ້ໄດ້ຢູ່. ເຫັນບໍ່? ມັນບໍ່? ໂດຍ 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 ໄດ້ ໄດ້. ໂອເຄພີ່ນ້ອງ. ດົນໆເທື່ອພີ່ນ້ອງເອີຍ ຊິໄດ້ເຂົ້າມາ ເພາະວ່າວານນີ້ກໍໄປເມືອງດາກຈຶງເນາະ. ແມ່ນ ໜາວ. ແມ່ນ. ໂອ້ຍ ໜາວແຮງ. ຄືວ່າ ທັງລົມພັດເຢັນ. ບ່າວມິກກໍຄັ້ງແລກໃນຊີວິດລະ. ແມ່ນບໍ່? ໂດຍ. ບໍ່ຊາຍເດ້. ຄັນວ່າໄປແຈກເຄື່ອງນີ້ຄັ້ງແລກ ຄັນວ່າຂຶ້ນໄປອັນນັ້ນ ຫຼາຍເທື່ອ ຢາກສອງສາມເທື່ອ. ຮອດບໍ່ຕົວເມືອງ? ເຄີຍໄປ ຕົວເມືອງນີ້ຄັ້ງໜຶ່ງ. ຄັ້ງໜຶ່ງ. ລ່າສຸດເລີຍຕົວເມືອງ. ອໍ ຄັ້ງຫຼັງນີ້. ສອງສາມມື້ເລີຍ. ອໍ ຂະໜາດຄັ້ງແລກຂອງບ່າວມິກກໍຍັງບໍ່ຮອດຕົວເມືອງ. ຝົນຕົກບໍ່ຕອນຈະເມືອ? ຕົກບໍ່? ເມືອຮອດປຶບ ຝົນເຊົາແລ້ວ. ເມືອພໍດີຝົນເຊົາເລີຍ. ປະມານ 2-3 ໂມງ. ໂອເຄເນາະ. ຄືເຫັນຈັ່ງຊີ້ນີ້ ຕອນນີ້ນີ້ແດດ ທາງດາກຈຶງນີ້ບອກວ່າຝົນມັນຈຸກຸມ ເພາະວ່າພູມັນສູງ ເບື້ອງນັ້ນ ຈາກໜ້ານ້ຳທະເລ 1132 ເພາະວ່າເປັນຫຍັງຄືຈຶ່ງຮູ້ ເພາະວ່າບ່າວໂກມັນມີກ້ອງເນາະ ມັນມີກ້ອງເນາະ ໃຊ່ລະ ກ້ອງນ້ອຍ ນີ້ໆ ກ້ອງຕົວນ້ອຍຕົວນີ້ ມັນຈະວັດ ມັນມີວັດແທກເລີຍ. ໂດຍ. ນີ້ ຄວາມສູງບໍ່? ແມ່ນ ຄວາມສູງໜ້ານ້ຳທະເລ. ອໍ ຢູ່ນີ້ກໍເບິ່ງໄດ້ຢູ່ນີ້ ເບິ່ງເດີ ຊິຕັ້ງໃຫ້ເບິ່ງ. ເບິ່ງໄຟໝໍ້ແດ່ເດີ ນ້ອງນ້ອຍ. ເບິ່ງໄຟໝໍ້ນຳ. ສ່ຳຄ່ອຍໆກໍໄດ້ ມັນແຫ້ງຢ່າງ ເພາະວ່າຕອນນັ້ນຕັ້ງໄວ້. ໂດຍ. ຄວາມສູງຂອງໜ້ານ້ຳທະເລນີ້ ຍັງບໍ່ທັນຂຶ້ນ ເພາະວ່າຕອນນັ້ນເຄີຍໄປກັບ ໄປຕະຫຼອດນະ ໄປຕະຫຼອດກໍໄດ້ເບິ່ງໄວ້ ໄດ້ຕັ້ງໄວ້ ຈາກພູງົວໝ່ອງເຮົາຖ່າຍຮູບນັ້ນແຫຼະ. ແມ່ນໆ. ແລ້ວກໍຂຶ້ນໄປເລີຍ ຂຶ້ນໄປເລີຍ. ໂດຍ. ຮອດພຸ້ນ ຮອດຕົວເມືອງດາກຈຶງພຸ້ນແຫຼະ. ເບິ່ງໄຟເດ້ ມອດບໍ່ໄດ້ກິນເຂົ້າເດ້. ອ່ະເນາະ ກະຊິມາຖາມຄວາມຮູ້ສຶກນ້ອງນ້ອຍມື້ນີ້ແດ່ເນາະ ທີ່ມີທາງຜູ້ໃຫຍ່ບ່າວໂກມາມອບເປັນຈຳນວນເງິນ 2 ລ້ານກີບເນາະ. ແມ່ນ 2 ລ້ານ. ແລ້ວກະໄດ້ຊື້ເປັນໄມ້ເສັນເລີຍເນາະ. ໄມ້ເສັນ ຈຳນວນ 25 ໂຕ. ຮູ້ສຶກຈັ່ງໃດນ້ອງນ້ອຍ? ຮູ້ສຶກດີໃຈ. ຮູ້ສຶກດີໃຈເນາະ ອໍ ທີ່ມີຜູ້ໃຫຍ່ທາງບ່າວໂກເພິ່ນໄດ້ມາມອບໃຫ້ ແລ້ວກະໄດ້ເຫັນເນາະ ຖືວ່າໄດ້ເຫັນເລີຍມື້ນີ້ ເປັນໄມ້ເສັ້ນ 48 ນີ້ແຫຼະພີ່ນ້ອງ ປະມານ 25 ໂຕເນາະ ຊື້ຕາມງົບທີ່ບ່າວໂກມີເນາະ. ແມ່ນ ຕາມງົບເຮົາມີນັ້ນແຫຼະ. ບ່າວໂກມີໃຫ້ນ້ອງ ກະບໍ່ຫຼວງບໍ່ຫຼາຍດອກ ກະຖືວ່າທາງເຮົາກະຖືວ່າຫຼາຍແຫຼະສ່ຳນີ້ເນາະ. ແມ່ນ ຫຼາຍແລ້ວສ່ຳນັ້ນ. ທາງເຂົາຜູ້ຊິອັນນັ້ນເຂົາຊິວ່າບໍ່ຫຼວງບໍ່ຫຼາຍ ແຕ່ທາງເຮົານີ້ຖືວ່າເປັນຈຳນວນຫຼາຍແຫຼະເນາະ ທີ່ເຮົາໄດ້ເຫັນເງິນສ່ຳນີ້ກະ ນ້ອງນ້ອຍກໍດີໃຈບໍ່? ດີໃຈ. ດີໃຈແບບວ່າບໍ່ອອກເນາະ. ແມ່ນ. ກະບໍ່ມີຫຍັງເນາະ ບ່າວໂກ ບ່າວມິກກໍໄດ້ສອບຖາມແຫຼະ ໝົດ ໝົດສ່ຳນີ້ແຫຼະເນາະ ຖືວ່າໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນ. ໄດ້ເຫັນແລ້ວບໍ່ໄມ້ນັ້ນນະ? ໄດ້ເບິ່ງແລ້ວບໍ່ໄມ້ຫັ້ນ? ເບິ່ງແລ້ວບໍ່? ແຕ່ວ່າ ແລ້ວ ບາດແລ້ວບ່າວມິກຊິລົງໄປເບິ່ງໄມ້ເດີ. ໂດຍ. ມີແຕ່ໃຫ້ບ່າວໂກໜຶ້ງເຂົ້າໃຫ້ສຸກມື້ນີ້. ຢູ່ນີ້ຫັ້ນ ຈາກໜ້ານ້ຳທະເລ ໝ່ອງເຮົາຢູ່ນີ້ 502 ແມັດ ນັ້ນເດ້ ເຫັນບໍ່? ເຫັນບໍ່? ໂອ້ ເຫັນບໍ່? ບໍ່ເຫັນ ເຫຼື້ອມ. ເຫຼື້ອມບໍ່? ດຽວຊິເອົາແສງລົງກໍໄດ້. ເອີຍ ໄຟຫັ້ນນີ້ພີ່ນ້ອງເອີຍ. ກະທາງບ່າວມິກກະຊິໄດ້ລົງໄປເບິ່ງໄມ້ເພິ່ນ ແລ້ວກະຊິໄດ້ຈົບຄລິບເລີຍພີ່ນ້ອງເອີຍ. ກ່ອນອື່ນກະຢາກໃຫ້ທາງນ້ອງນ້ອຍເພິ່ນຂອບອົກຂອບໃຈຜູ້ໃຫຍ່ທາງບ່າວໂກເພິ່ນເນາະ ເນາະ ເນາະ ທີ່ໄດ້ຊ່ອຍເຫຼືອທາງນ້ອງນ້ອຍເພິ່ນເນາະ ເປັນຈຳນວນເງິນ 2 ລ້ານກີບພີ່ນ້ອງເອີຍ. ຄືຢາກໃຫ້ນ້ອງນ້ອຍຂອບໃຈຜູ້ໃຫຍ່. ໂດຍ. ອໍ ກໍຄືຈັ່ງຊີ້ເນາະພີ່ນ້ອງເນາະ ບາງທີທາງບ່າວໂກເອງກໍບໍ່ໄດ້ບອກບໍ່ທົ່ວທັນ ບາງທີ FC ເພິ່ນໄດ້ເບິ່ງ ຫຼືວ່າຜູ້ໃຫຍ່ເພິ່ນໄດ້ເບິ່ງ ໂດຍ ກໍຄືຜູ້ໃຫຍ່ຜູ້ນັ້ນເນາະພີ່ນ້ອງເນາະ ເພິ່ນຢູ່ຕ່າງປະເທດເຮົານີ້ແຫຼະ ໂດຍ ຢູ່ສະຫະລັດອາເມລິກາພຸ້ນແຫຼະພີ່ນ້ອງເນາະ ໂດຍ ເພິ່ນເປັນຄົນລາວນີ້ແຫຼະ ແມ່ນ ແຕ່ວ່າເພິ່ນບໍ່ໃຫ້ບອກຊື່ ຫຼືວ່າບໍ່ໃຫ້ອອກນາມນະ ໂດຍ ພີ່ນ້ອງເນາະ ມີແຕ່ທາງບ່າວໂກກໍຊິຂອບອົກຂອບໃຈເພິ່ນເນາະ ໂດຍ ພີ່ນ້ອງເນາະ ກັບນ້ອງນ້ອຍ ໃຫ້ນ້ອງນ້ອຍ ແລ້ວກະບັດນີ້ກະຊິສອນໃຫ້ນ້ອງນ້ອຍ ໂດຍ ເວົ້າອີກຕື່ມ ເລື່ອງການຂອບອົກຂອບໃຈ ແລ້ວກະການສະບາຍດີ ແລະການທັກທາຍ ໂດຍ ພີ່ນ້ອງເນາະ ກະຊິສອນນ້ອງເພິ່ນອີກຕື່ມ. ນ້ອງນ້ອຍເວົ້າຕາມບ່າວໂກເລີຍ ໂດຍ. ຈັ່ງໃດກະອວຍພອນໃຫ້ຜູ້ໃຫຍ່. ຈັ່ງໃດກະອວຍພອນໃຫ້ຜູ້ໃຫຍ່ ທຸກທ່ານ ທຸກທ່ານ ຜູ້ເພິ່ນເບິ່ງຢູ່ນີ້ ທີ່ເພິ່ນເບິ່ງຢູ່ນີ້ ຜູ້ທີ່ຊ່ວຍ ຜູ້ທີ່ຊ່ວຍ ສະໜັບສະໜູນ ສະໜັບສະໜູນ ເຫຼືອຄອບຄົວນ້ອງນ້ອຍ ຊ່ວຍເຫຼືອຄອບຄົວນ້ອງນ້ອຍ. ຂໍໃຫ້ເພິ່ນ ຂໍໃຫ້ເພິ່ນ ຢູ່ດີ ຢູ່ດີ ມີສຸກ ມີສຸກ ສຸກກາຍສຸກໃຈ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງມີ ຂໍໃຫ້ຮັ່ງມີ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ລ່ຳໆລວຍໆ ລ່ຳໆລວຍໆ ເຮັງໆປັງໆ ເຮັງໆປັງໆ ຕະຫຼອດຊາດຕະຫຼອດປີ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ພ້ອມຄອບພ້ອມຄົວ. ສາທຸ ພີ່ນ້ອງເອີຍເນາະ ແລ້ວກະທາງບ່າວໂກກະປະມານນັ້ນນຳພີ່ນ້ອງເນາະ ກະຂອບໃຈເພິ່ນຫຼາຍໆ ໂດຍ ທີ່ເພິ່ນຊັບພອດ ຫຼືວ່າສະໜັບສະໜູນນຳພີ່ນ້ອງເນາະ ໂດຍ ກໍຄືທີແລກເພິ່ນໃຫ້ຊື້ສັງກະສີ ຊື້ສົມທົບຊ່ວຍເນາະພີ່ນ້ອງເນາະ ໂດຍ ແຕ່ວ່າໄດ້ຍິນບ່າວເຈັບເພິ່ນວ່າ ວ່າມີຜູ້ໃຫຍ່ທາງເພິ່ນທີ່ຮັບເໝົາເຮັດສັງກະສີ ຫຼືວ່າຊື້ສັງກະສີນັ້ນແຫຼະ ໂດຍ ກໍເລີຍວ່າ ແມ່ນວ່າເພິ່ນຮັບເໝົາແລ້ວກະ ຕົວໃດທີ່ເຫຼືອແມ່ນວ່າບ່າວໂກຊິຊື້ຊ່ອຍ ພໍດີໄມ້ 48 ກໍເລີຍຊື້ແລ້ວພີ່ນ້ອງເນາະ ໄມ້ 48 ກະທັງໝົດກະ 25 ໂຕພີ່ນ້ອງເນາະ 25 ໂຕກະໂຕໜຶ່ງຖືກຢູ່ 80 ພັນເນາະພີ່ນ້ອງເນາະ ແຕ່ວ່າຊ່າງເພິ່ນກະແບບຮູ້ຈັກກັບພໍ່ນ້ອງນ້ອຍນີ້ແຫຼະ ເພິ່ນຮູ້ຈັກແລ້ວກະແຖມໃຫ້ໂຕໜຶ່ງພີ່ນ້ອງ ພໍດີເປັນ 26 ບັດນີ້ກະເບິດສ່ຳນັ້ນ ທີ່ເຫຼືອກະຍັງຄ່ອຍອັບເດດນຳກັນນັ້ນແຫຼະພີ່ນ້ອງເນາະ ໃຫ້ທີມງານອັບເດດເນາະ. ໂອເຄພີ່ນ້ອງ ໂອເຄ ໄປ ລົງໄປເບິ່ງໄມ້ນຳກັນກັບ ໂດຍ ບ່າວມິກເລີຍເນາະ ເນາະ ໄປ. ໂອເຄເນາະພີ່ນ້ອງເນາະ ກະຊິພາພີ່ນ້ອງມາເບິ່ງໄມ້ຂອງເພິ່ນເນາະ ນີ້ແຫຼະ ຊິເປັນໄມ້ 48 ທີ່ທາງບ່າວໂກເພິ່ນໄດ້ຊື້ເນາະ ທາງຜູ້ໃຫຍ່ເພິ່ນນັ້ນແຫຼະ ແຕ່ເພິ່ນກໍບໍ່ໄດ້ບອກຊື່ດອກເນາະ ແຕ່ວ່າເພິ່ນຢູ່ສະຫະລັດອາເມລິກາ ບ່າວໂກກໍໄດ້ມາຊື້ໄມ້ເສັ້ນເປັນຈຳນວນ 25 ໂຕໃຫ້ນ້ອງນ້ອຍເນາະ ພີ່ນ້ອງເນາະ. ນີ້ແຫຼະ ບ່າວມິກກໍມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນໄມ້ຂອງຜູ້ໃຫຍ່ທາງບ່າວໂກເພິ່ນໄດ້ມອບໃຫ້ບ່າວໂກຊ່ອຍນ້ອງນ້ອຍເນາະ ນີ້ ຖືວ່າກະໃກ້ຈະສຳເລັດພີ່ນ້ອງນະ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະຫັນໜ້າຫັນຕາມາທາງນີ້ ກະບ່າວມິກກະຊິໄດ້ຂໍ ຈົບຄລິບພຽງແຕ່ເທົ່ານີ້ລະພີ່ນ້ອງເອີຍ. ກ່ອນອື່ນໝົດກະກາບຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລ້ວກະທີ່ເຂົ້າມາຊ່ອຍເຫຼືອທາງນ້ອງນ້ອຍ ແລ້ວກະມີທາງຜູ້ໃຫຍ່ບ່າວໂກໄດ້ເຂົ້າມາຊ່ອຍເຫຼືອ ຫຼືຊິມີຜູ້ໃຫຍ່ອີກຫຼາຍໆຄົນເຂົ້າມາຊ່ອຍເຫຼືອນ້ອງໆ. ບ່າວມິກກະດີໃຈ ແລ້ວກະທີ່ໄດ້ເຫັນມີຜູ້ໃຫຍ່ໄດ້ເຂົ້າມາຊ່ອຍເຫຼືອທາງນ້ອງນ້ອຍ ແລ້ວກະນ້ອງໄມເພິ່ນໄດ້ເຮັດຕາມຄວາມຝັນທີ່ຢາກໄດ້ບ້ານໃໝ່ເນາະພີ່ນ້ອງເນາະ. ບ່າວມິກກະຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ. ກ່ອນອື່ນກະຂອບອົກຂອບໃຈ FC ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກ ໄດ້ເຂົ້າມາຕິດຕາມຮັບຊົມບ່າວມິກ ໃຫ້ກຳລັງໃຈບ່າວມິກມາຕະຫຼອດ ແລ້ວກະເຮັດໃຫ້ທາງຊ່ອງບ່າວມິກຜ່ານເກນ ແລ້ວກະໄດ້ເກັບຫຼຽນເນາະພີ່ນ້ອງເນາະ. ບ່າວມິກກະຮູ້ສຶກດີໃຈຫຼາຍພີ່ນ້ອງເອີຍ ທີ່ໄດ້ເຫັນຊ່ອງຢູທູບຂອງບ່າວມິກເອງໄດ້ກຳລັງຜ່ານ ແລ້ວກະເລີ່ມເກັບຫຼຽນ. ກະຂອບອົກຂອບໃຈ FC ທຸກໆທ່ານທີ່ເຂົ້າມາຕິດຕາມຊ່ອງບ່າວມິກ ແລ້ວກະໃຫ້ຄວາມກຳລັງຈິດກຳລັງໃຈໃຫ້ບ່າວມິກມາຕະຫຼອດ. ກະຂໍໃຫ້ FC ທຸກໆທ່ານຈົ່ງມີຄວາມສຸກກາຍສະບາຍໃຈ ເຮັງໆ ປັງໆ ບໍ່ວ່າໜ້າທີ່ການງານໃດ ກະຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ຄວາມສຸກຄວາມຈະເລີນ ໃຫ້ລ່ຳໃຫ້ລວຍໄປຂຶ້ນໄປເດີພໍ່ແມ່ພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ກະຊິໄດ້ຂໍຈົບຄລິບພຽງແຕ່ເທົ່ານີ້ ໄວ້ພົບກັນຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍ.